າດສານອາຫານ, ໂລກອ້ວນ ແລະກະເບົາຫວານ. ເຮົາຄວນກິນອາຫານທີ່ບໍ່ໃສ່ເຄື່ອງປຸງຫຼາຍຈາກສັດ 35% ກຳລັງຊິອ່ານວ່າ357 35% ກິນອາຫານຈາກທຳມະຊາດ ອາຫານຕອນເຊົ້າ ມີແຮ່ທາດຫຼາຍ ເອົາມາຍັງສວນບໍ່ເຫັນ ຫຼາຍກວ່າ5%ບໍ່ ຂອງຮ່າງກາຍຂອງຄົນເຮົາ. ແຕ່ວ່າເອີຍເຮັດຖືກ ໃນຮ່າງກາຍຂອງຄົນເຮົາ ມີຮ່າງກາຍ ມີຮ່າງກາຍ ເປັນການເສັງທີ່ແບບແຊວມາກ ມີແຮ່ ໃນຮ່າງກາຍຂອງເຮົາມີແຮ່ທາດຫຼາຍກວ່າ5% ບໍ່ໄດ້ມາເລີຍ ໄດ້ ແຕກຕ່າງກັນ ໃນຮ່າງກາຍຂອງຄົນເຮົາມີແຮ່ທາດຫຼາຍກວ່າ5% ໂອ້ ຕົວໝໍມັນເປັນຕົວໝໍແປວເດີ້ ໝູແລ້ວກໍປາ. ເຮົາບໍ່ຄວນກິນຫຍັງຕອນແລງ ຕອນສວຍຕິ ອັນໃດເຮົາບໍ່ຄວນກິນເບຍກັບເຜັດເລີຍ ແລ້ວກໍອາຫານລົດຈັດ ອາຫານ ເຮົາບໍ່ຄວນກິນຫຼາຍ ໂປຣຕີນຫຼາຍ ໂປຣຕີນ ເພາະວ່າເຮົາຊິນອນ ໂປຣຕີນ ເຫຼົ້າ ເບຍ ຄາໂບໄຮເດດ ຄາໂບໄຮເດດ ແອລກໍຮໍ ມີແຮ່ທາດຫຼາຍກວ່າ5% ໜ້ອຍກວ່າ5% ຖ້າຫຼາຍກວ່າກໍຄືໜ້ອຍກວ່າ ຫຼາຍກວ່າ ໜ້ອຍກວ່າ ເອົາເຂົາ ຕາຍໂລດ ໃຜກາຍ ໄມ່ກົວຫຼອກ ໄມ່ກົວຫຼອກ ເງິນເດືອນຫຼຸດເດີ້ ເອົາແຮງມາກ ກົວມາກເລີຍ. ນັບເອົາບັດນີ້ ໜ້າ ເຫຼືອງ ທ້ອງໃຫຍ່ ຕາຫັກ ໃນຮ່າງກາຍຂອງເຮົາມີວິຕາມິນໜ້ອຍກວ່າ1% ຄົນເຮົາຂາດວິຕາມິນມີຈັກສາເຫດ? ກໍໄກ່ ມີຜົນຕໍ່ຢາລະບາຍ ແລະ ຊ່ວຍລົດນ້ຳໜັກ. ດື່ມສິ່ງມຶນເມົາ ແລະ ກິນຢາບາງຊະນິດ. ສາມປະເພດ ດື່ມສິ່ງມຶນເມົາ, ກິນຢາບາງຊະນິດ ແລະ ກິນອາຫານບໍ່ຫຼາກຫຼາຍ. ຂໍ້ສີ່